ເອົາ ພີ່ນ້ອງເອີຍ ແທນໆ ເຮືອນນ້ອງຫຼ້ານີ້ເດ້ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ນີ້ ບາດໂຕ ເປັນໃດເອັຟຊີ. ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງເອັຟຊີທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າ ພີ່ນ້ອງເອີຍ. ມາຕອນນີ້ມາເປີດຄລິບຢູ່ທີ່ໜ້າເຮືອນຜູ້ຊ່ວຍຊ່າງພຸດ ພີ່ນ້ອງເອີຍເນາະ. ກໍຄືບໍ່ຢູ່ ພີ່ນ້ອງເອີຍ. ເຫັນເອັຟຊີເພິ່ນເມັ້ນມາຫານ້ອງຫຼ້າວ່າອັບເດດເຮືອນຜູ້ຊ່ວຍໃຫ້ເບິ່ງແດ່ ພີ່ນ້ອງເອີຍເນາະ. ກໍເລີຍເຂົ້າມາເບິ່ງ ພີ່ນ້ອງເອີຍ ແຕ່ວ່າບໍ່ມີໃຜຢູ່ເນາະ. ໄປ ຈັ່ງໃດດຽວມາຖ່າຍເບິ່ງບັນຍາກາດລອບໆນຳກັນ ແລ້ວກະໄປເບິ່ງເຮືອນນ້ອງຫຼ້ານຳ ພີ່ນ້ອງເອີຍ. ເຮືອນນ້ອງຫຼ້າກໍຕິດກະເບື້ອງ ພີ່ນ້ອງເອີຍເນາະ. ກໍຄືມື້ວານນີ້ກໍ ນ້ອງຫຼ້າບໍ່ໄດ້ຖ່າຍຮອດຄລິບ ພີ່ນ້ອງເອີຍ. ມື້ວານນີ້ຕັ້ງໃຈເນາະ ຕິດກະເບື້ອງເຮືອນເຈົ້າຂອງ ພີ່ນ້ອງເອີຍ. ເພາະວ່າທາງພໍ່ກໍຄາວຽກມື້ວານນີ້ ພີ່ນ້ອງເນາະ. ກໍຄືທາງນ້ອງຫຼ້າຕິດຜູ້ດຽວ ພີ່ນ້ອງເອີຍ ມື້ວານນີ້ ຕິດກັບທາງອັນ ໃຫ້ອາແປະ ພີ່ນ້ອງ ກໍຊັບຕິດຜູ້ດຽວແລ້ວລະເນາະ. ໃຫ້ທາງອັນອາແປະເພິ່ນປະສົມປູນໃຫ້ ນ້ອງຫຼ້າຕິດຜູ້ດຽວເລີຍ ພີ່ນ້ອງເອີຍ. ຍັງດີແຕ່ມີຜູ້ປະສົມປູນໃຫ້ເນາະ. ກໍຄືນ້ອງຖ້ວຍ ບ່າວສົງ ແລ້ວກໍນ້ອງຈ້ອຍກໍບໍ່ຢູ່ ພີ່ນ້ອງເອີຍ ກໍຊິວ່າຕິດຜູ້ດຽວເນາະ. ນ້ອງຖ້ວຍ ບ່າວສົງເພິ່ນຂຶ້ນໄປອັນແກ່ເຂົ້າເນາະ ແກ່ເຂົ້າທາງອັນແມ່ບ່າວສົງເພິ່ນ ພີ່ນ້ອງ ມື້ວານນີ້ ເລີຍບໍ່ໄດ້ອັນຖ່າຍຄລິບນ້ອງຫຼ້າກໍໄດ້ ເລີຍຕັ້ງໃຈກັບການລຸຍວຽກເຈົ້າຂອງເນາະ. ໄປ ຈັ່ງໃດດຽວມາເບິ່ງບັນຍາກາດລອບໆເຮືອນຜູ້ຊ່ວຍກ່ອນ ພີ່ນ້ອງເອີຍ ກ່ອນຈະເຂົ້າໄປເບິ່ງເຮືອນນ້ອງຫຼ້າກໍໄດ້ເນາະ. ບັນຍາກາດຄືຝົນຕົກເດີພີ່ນ້ອງເອີຍ ມື້ນີ້ເນາະ ຄືຝົນຕົກລິນ. ໂຕ ພີ່ນ້ອງເອີຍເນາະ ໂອ້ ເຮືອນຊານລາວກໍໄດ້ ໃສ່ກະແຈບັກໃຫຍ່ເລີຍ. ນີ້ ນີ້ ບໍ່ມີໃຜຢູ່ພີ່ນ້ອງເອີຍ ເລາະເບິ່ງເລັກນ້ອຍ ແລ້ວກໍອາດຊິອອກເມືອລະ ໜ້າກໍໄດ້ເນາະ. ອອກໄປເບິ່ງເຮືອນນ້ອງຫຼ້າແລ້ວແຫຼະພີ່ນ້ອງເອີຍ. ເດ້ ໂຕ ສວນຜອກສວນຜັກເພິ່ນ ພີ່ນ້ອງເອີຍ. ຊິແລ້ວເນາະ ເຈົ້າຂອງບໍ່ຢູ່ພີ່ນ້ອງເອີຍ. ໂອ້ ຄືຊິແມ່ນອອກໄປກ່ຽວເຂົ້າບໍ່ມື້ນີ້ ຈັ່ງໃດເດ້ເນາະ ຜູ້ຊ່ວຍນີ້. ໂຕ ພີ່ນ້ອງ ບໍ່ດັງຟືນດັງໄຟລາວ. ໂອ້ ນັ້ນນະ. ຝົນກໍຕົກພີ່ນ້ອງເອີຍ ນີ້ ລິນງິໆຢູ່ນີ້ກໍໄດ້ ປຽກໄປເລີຍ. ໄປ ຈັ່ງໃດກໍໄດ້ເນາະ ໄປເບິ່ງເຮືອນນ້ອງຫຼ້າພຸ້ນແຫຼະພີ່ນ້ອງເອີຍ ໄປອັບເດດເບິ່ງ. ນ້ອງໝາຍກໍບໍ່ຢູ່ພີ່ນ້ອງເອີຍ ເພາະວ່າລາວກໍໄປເຮັດງານ ທາງນ້ອງໝາຍເພິ່ນກໍໄດ້ເນາະ ໄປເຮັດວຽກເຮັດງານພຸ້ນແຫຼະ ລາວກໍໄດ້. ຄັນບໍ່ເຮັດບໍ່ຫາກໍຈັກຊິຫາຢູ່ໃສກິນ ລາວກໍໄດ້ເນາະ ໄປຕະຫຼອດພີ່ນ້ອງເອີຍ. ມື້ນີ້ນ້ອງຖ້ວຍກັບນ້ອງຈ້ອຍກໍບໍ່ຢູ່ຄືເກົ່າພີ່ນ້ອງເອີຍ ໄປອັນນີ້ອີກ ໄປອັນປັ່ນເຂົ້າຊ່ອຍໝູ່ ໝູ່ຂໍເຫື່ອຂໍແຮງນຳພີ່ນ້ອງເອີຍ ແລ້ວໄປຊ່ອຍເຂົາເຈົ້າກ່ອນເນາະ. ເຮືອນນ້ອງຫຼ້າກໍໃກ້ຊິແລ້ວແລ້ວລະພີ່ນ້ອງເອີຍ ຍັງບໍ່ຫຼາຍປານໃດ ເຫຼືອແຄ່ຕິດຄັນໄດນັ້ນແຫຼະ ກັບເກັບເສດຫ້ອງນ້ຳເລັກໆນ້ອຍໆກໍແລ້ວເນາະ. ຍັງເຫຼືອເຮືອນນ້ອງຖ້ວຍ ເຮືອນນ້ອງຖ້ວຍກໍຍັງບໍ່ແລ້ວພີ່ນ້ອງເອີຍ ກໍກະເບື້ອງບໍ່ພໍວ່າຊັ້ນ ເລີຍບໍ່ໄດ້ຕິດໃຫ້ມັນແລ້ວເນາະ ກະເບື້ອງບໍ່ພໍໜ້ອຍໜຶ່ງ ຕີນບັນໄດນີ້ແຫຼະ. ປູນກໍໄດ້ ຍັງປູນສອງສອບເດີພີ່ນ້ອງເອີຍ ນີ້ເດ້ ປູນນ້ອງຫຼ້າເນາະ ຍັງປູນສອງສອບພີ່ນ້ອງເອີຍ. ກະເບື້ອງສີຂຽວ ຍັງ ໜຶ່ງ ສອງ ສາມ ສີ່ ຍັງເຫຼືອຫ້າແກັດພີ່ນ້ອງເອີຍ ເຫຼືອສີ່ແກັດ ຫ້າແກັດໂຕນີ້ເນາະ. ກະເບື້ອງໂຕນີ້ກະຍັງພີ່ນ້ອງ ດຽວຍັງຈັກແກັດ ດຽວໄປເບິ່ງພຸ້ນແຫຼະ ເພາະວ່າເຈີໄປພຸ້ນເບິດແລ້ວພີ່ນ້ອງ ລົງໄປຕິດຫ້ອງນ້ຳ ຈັກຊິພໍບໍ່ພໍບັນໄດກໍໄດ້ພີ່ນ້ອງເອີຍ ຈັກວ່າຕິດຫ້ອງນ້ຳເບິດບໍ່ຈັກເນາະ. ທາງພໍ່ໄລ່ຜິດພາດຈັກເດ້ພີ່ນ້ອງເອີຍ. ໂອ້ ຍັງຫົກເຮືອຢູ່ພີ່ນ້ອງເອີຍ. ພີ່ນ້ອງເອີຍ ຜູ້ທາງອາແປະພີ່ນ້ອງເອີຍ ອໍ ໂຕເປັນມືປະສົມປູນທາງນີ້ ເບິດມື້ພີ່ນ້ອງ ມື້ວານນີ້ກໍໄດ້ ຂ້ອຍຈົນເຫຍົາມື້ວານນີ້ແປະ ນ້ອງລາວຈົນເຫຍົາພີ່ນ້ອງ ມື້ວານນີ້ເນາະ ເບິດປູນຈັກສອບ ແປະ ຫົກສອບ ເຈັດສອບ ມື້ວານນີ້ເນາະ. ນີ້ພີ່ນ້ອງ ມື້ວານນີ້ກອງໆ ຍັງທັນໄດ້ເກັບພີ່ນ້ອງ ນ້ອງລາວກໍຈົນເມື່ອຍ ຈັກບໍ່ມີແຮງຊິເກັບກະສອບປູນມື້ວານນີ້ເນາະ. ປະ ມື້ນີ້ແຫຼະພີ່ນ້ອງຊິເກັບ ມ້ຽນ ເກັບແລ້ວກໍເອົາໄວ້ກອງໄວ້ນຳໝູ່ມັນພຸ້ນ ຢູ່ພຸ້ນເນາະ. ດຽວມັນຈະເກັບພີ່ນ້ອງເອີຍ ດຽວເຂົ້າມາເບິ່ງຂ້າງໃນກ່ອນ. ກ່ອນອື່ນກໍໄດ້ເບິ່ງບໍ່ສົງຕັດກໍໄດ້ກັນເນາະ. ສະບາຍດີບໍ່ສົງພີ່ນ້ອງເອີຍ ຈັ່ງໃດແລ້ວບໍ່ ຂົນເຂົ້າມື້ວານນີ້? ພໍດີແລ້ວ ດີແລ້ວ. ແມ່ນ. ເອີ ຈັກຄົນຂົນນະ? ສີ່ ສີ່ຄົນບໍ່? ແມ່ນບໍ່? ລຸງຖ້ວຍ ນ້ອງຈ້ອຍ ແລ້ວກະອີ່ພໍ່ເຮົາ. ເອີ ສີ່ຄົນ ສີ່ຄົນ ພີ່ນ້ອງເອີ ເຮືອນຍ່ຳແລ້ວ ພໍ ໂອ້ຍ ເຮືອນບໍ່ເກືອບສູງເນາະ ຄົນຂຶ້ນເຮືອນນັ້ນລະຫວາ? ແມ່ນ ແບກຂຶ້ນ. ເຕີບໜຶ່ງຢູ່ເນາະ. ແມ່ນ. ເອົາ ພີ່ນ້ອງເອີຍ ແທນໆ ເຮືອນນ້ອງຫຼ້ານີ້ເດ້ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ ບາດໂຕ ເປັນໄດ FC ດຽວກົດເກີບກ່ອນພີ່ນ້ອງເອີຍເນາະ. ອາໂຕ ງາມຄັກ ດີເລີຍ ຄັກແນ່ໄດ້ ງາມ ພີ່ນ້ອງເອີຍ. ອາຕິໂຕ ໂດດຫຼາຍ ໂຕນີ້ຍັງທັນໄດ້ເກັບພີ່ນ້ອງເອີຍ ໄລ່ເກັບເສດ ມື້ນີ້ກຳລັງເອົານ້ຳຫົດ ລາວນ້ຳຫົດ ຢ້ຽມພີ່ນ້ອງເອີຍ. ນີ້ກໍຊິເປັນພາຍໃນເຮືອນນ້ອງຫຼ້າພີ່ນ້ອງເນາະ ນີ້ ຂ້າງໃນໂຕນີ້ຊິເປັນເຮືອນຄົວພີ່ນ້ອງ ເໝາະແລ້ວໂຕນີ້ ເຮືອນຄົວສີຂຽວເນາະແປະ ມັນຈັ່ງບໍ່ເປື້ອນພີ່ນ້ອງ ເວລາເຮົາເຮັດຢູ່ເຮັດກິນມັນກໍບໍ່ເປື້ອນບໍ່ຕິດປານໃດເນາະ. ແລ້ວກໍມາສ່ອງເບິ່ງຫ້ອງນ້ຳກ່ອນວ່າຊັ້ນ ອຶບ ນີ້ເດ້ຫ້ອງນ້ຳພີ່ນ້ອງເອີຍ. ທາງພໍ່ໄດ້ຢູ່ດີເນາະ ໃຫ້ເພິ່ນຕິດພີ່ນ້ອງ ມື້ວານນີ້ເພິ່ນບໍ່ໄດ້ຕິດນຳນ້ອງຫຼ້າເດ້ ມື້ວານນີ້ເພິ່ນເຮັດກັບລົດຈົກ ລົດດຸດບໍ່ວານ. ສະບາຍດີທາງພໍ່ ເຮັດກັບລົດດຸດເພິ່ນມື້ວານ ເພິ່ນຈົກຂີ້ດິນເດ້ ເຂົາເຈົ້າເອົາຂີ້ດິນໄປຂາຍຢູ່ໃສພໍ່ມື້ວານ? ເຮືອນຜູ້ບ້ານງາ. ເອີ ຂາຍທົ່ວໄປແລ້ວເນາະ ຜູ້ໃດຊື້ກໍຂາຍເນາະ. ຈົກດິນພໍ່ໂມເພິ່ນພີ່ນ້ອງ. ຕິດຫ້ອງນ້ຳພີ່ນ້ອງເອີຍ ມືດໆແດ່ເຂົ້າມານີ້ ເພາະວ່າດອກໄຟຍັງທັນໄດ້ມີໄດ໋ເນາະ ຫ້ອງນ້ຳກໍໄດ້. ຫ້ອງນ້ຳກໍຕ້ອງມີອັນຕິດຝານຳບໍ່ພໍ່? ຕິດຝານີ້ຊິເອົາໄປໃດ? ຝາໃດ? ຝາຫ້ອງນ້ຳນີ້ຊິໄດ້ຕິດບໍ່ ຫຼືວ່າຈັ່ງໃດ? ຕິດຫັ້ນແຫຼະ ຕິດ. ຊິເອົາເປັນກະໂຫຼໂຕໃດຕິດ? ສີຂາວ. ຮະ? ສີຂາວບໍ່? ສີຂາວໂຕໃດນະ? ອໍ ສີຂາວດອກໄມ້. ຕິດຂຶ້ນປະມານນີ້. ນີ້ບໍ່ ຍັງທັນໄດ້ມີນະວ່າໂຕນີ້ເນາະ. ຕ້ອງມາຊື້ມາໃໝ່ແລ້ວເນາະ. ທາງນີ້ໄດ້ແລ້ວ ຊື້ແລ້ວ. ເອີ ຄິດວ່າຕາພໍ່ຊິເກັບເອົາໂຕນີ້ຕິດຊະດອກ. ໂຕສີຂຽວຍັງຢູ່ໃດ໋. ຍັງ ກໍເອົາໄວ້ຕິດທັງນີ້. ຍັງອັນຫ້າແກັດ ຫ້າແກັດພໍດີແລ້ວ ເຈົ້າໃສ່ກັນເປື້ອນເດ້. ອໍ ກັນເປື້ອນໂຕນີ້ເນາະ ໃສ່ອ້ອມເລີຍເນາະ. ເອີ ແມ່ນນະ ພໍດີພໍ ພໍດີພໍພີ່ນ້ອງ. ກັນເປື້ອນຍັງຫ້າແກັດພີ່ນ້ອງເອີຍ. ພໍດີແຫຼະເນາະ ສີຂຽວຕິດກັນເປື້ອນນີ້ເລີຍນີ້ ໂຕນີ້ເນາະ. ຕິດກັນເປື້ອນ ເຮືອນໃຫຍ່ກໍຍັງທັນໄດ້ຕິດເດ້ ກັນເປື້ອນກໍໄດ້ ເຮືອນໃຫຍ່ກໍຍັງທັນໄດ້ຕິດເດ້ພີ່ນ້ອງ. ດີ ເຈັບໃຊ່ໄໝ? ຕົວນັ້ນ ໃສ່ຕົວນີ້ກ່ອນ. ມົວໆ ມືດໆ ແດ່ພີ່ນ້ອງ ເຂົ້າມາໃນກໍໄດ້. ຄືແມ່ນໄຟມັນຄືເປີດໄວ້ຕະຫຼອດ ຢ້ານບໍ່ເຫັນຮຸ່ງເນາະ. ໂທ້ ພີ່ນ້ອງ ພໍຕິດແລ້ວກໍງາມແລ້ວເດ້ເນາະ ສີນີ້. ງາມ. ພີ່ນ້ອງເອີຍ ນີ້ ຕົວນີ້ເປັນກະໂຫຼ ຫ້ອງນ້ຳເຮືອນຄົວ ພີ່ນ້ອງເອີຍ ຍັງສາມແກັດເນາະ. ເບິ່ງແລ້ວນີ້ບໍ່ໜ້າຊິພໍດອກພີ່ນ້ອງເອີຍ ນີ້ ເບິ່ງແລ້ວບໍ່ໜ້າຊິພໍຂັ້ນໄດເນາະ ຊິຕິດຫ້ອງນ້ຳນີ້ກະຊິເບິດແລ້ວພີ່ນ້ອງເອີຍ. ກຳລັງຕັດຢູ່. ພີ່ນ້ອງເອີຍ ຖ້າວ່າຕິດກັນເປື້ອນນີ້ ຊິເອົາປະມານເຄິ່ງແຜ່ນບໍ່ພໍ່? ຫານເຄິ່ງບໍ່ ຫຼືວ່າຕິດເບິດແຜ່ນໄດ້ບໍ່? ເຄິ່ງແຜ່ນ ເຄິ່ງແຜ່ນນະເນາະ. ທັງວ່າເຄິ່ງແຜ່ນພີ່ນ້ອງເອີຍ ຄັນວ່າຊິຕິດເບິດແຜ່ນນີ້ບໍ່ພໍດອກ ຫ້າແກັດກໍໄດ້. ແມ່ນ ຕົວນັ້ນຂອງເຮົາກິນຕົວນັ້ນ ຖ້າວ່າຕິດອັນນີ້ພີ່ນ້ອງ ລືມ. ດຽວຖ້າເບິ່ງພີ່ນ້ອງ ນ້ຳມັນຊິໄຫຼຫຼືບໍ່ໄຫຼເນາະ. ຖ້າລຸ້ນເບິ່ງຈັ່ງໃດກໍໄດ້ ຕິດແລ້ວກ່ອນ. ເຫັນບໍ່ໄຫຼເດ້ ເປັນລົມຕິດ. ໂອ້ ບໍ່ກ່ຽວໄດເນາະ. ເຂົ້າມາໃນລະມືດເລີຍໄດ໋ພີ່ນ້ອງເນາະ ກ້ອງກໍໄດ້ ຕິດຝາຢູ່ຕອນນີ້ ຕິດເກັບເສດປອກແປກໄປພີ່ນ້ອງ. ທາງພໍ່ຕິດຕົວນີ້ພີ່ນ້ອງເອີຍ. ໂອ້ຍ ຫຼາຍຄົນເນາະ ທັງພໍ່ນ້ອງຫຼ້າ ບໍ່ສົງພີ່ນ້ອງ ຕິດນຳກັນ. ຕົວນີ້ກໍນ້ອງຫຼ້າຕິດເມື່ອວານນີ້ພີ່ນ້ອງ ຕິດອີກມື້ນັ້ນໄດ້ເຄິ່ງໜຶ່ງເນາະ. ເມື່ອວານນີ້ນ້ອງຫຼ້າໃສ່ເຄິ່ງໜຶ່ງແລ້ວພີ່ນ້ອງ. ອໍ ຈົນຍາວ ເມື່ອວານເພິ່ນປູນເຈັດສອບແປດສອບ ເມື່ອວານ ຄົນສອງຄົນເນາະ. ປູນຈົນເບິດ ປູນຍັງສອງສອບແລ້ວປູນ ປູນຍັງສອງສອບພີ່ນ້ອງເອີຍ. ນັ່ງນະບໍ່ລຸ້ນນີ້? ອໍ ຕົກເນາະ ນອນ ງົວແລ້ວ ກົ້ນຂາວມັນໂພນເນາະ. ຕິດນັ້ນບໍ່ເຕ ຕິດອີກໄດ້ບໍ່? ລາວຕິດບໍ່? ຕິດແລ້ວ. ໂອ້ ໄປເບິ່ງກ່ອນຊັ້ນ. ແມ່ນແລ້ວໄປເນາະ ເຈົ້າຂອງຈ້ອງຢູ່ເລີຍ. ເອົາງາມເນາະ. ອໍ ຄັກອີ່ຫຼີເລີຍທ່ານຜູ້ຊົມເອີຍ ຄັກອີ່ຫຼີ. ເອົາແບບອາບໂລດ. ໂອ້ໂຕ ເສຍເນັດແລ້ວພີ່ນ້ອງເອີຍເນາະ. ຈະໃຊ້ຫຼາຍໂພດປູນນະ ມັນກໍເປດແລ້ວເນາະ. ໃຊ້ໜ້ອຍກວ່ານີ້ແນ່ວ່າກໍໄດ້. ເຊັດເຈົ້ານີ້ ໃຄຢູ່ດອກ ມັກເຊັດຢູ່ໄປເອີຍ. ເອີຍ ປະຊຸມເອີຍ ລາວມັກເຊັດຢູ່. ລາວເຮັດ ລາວມັກເຊັດຢູ່ນະ. ສີທາສ້າງບ້ານເຮົາເອງ. ຮະ? ສີທາສ້າງບ້ານເຮົາເອງບໍ່? ລາວບໍ່ໄດ້ທາສ້າງນັ້ນນະ ທາກະໂຫຼແລ້ວຕອນນີ້ນະ. ເອົາລະວະ ມັນບໍ່ໄດ້ງ່າຍເດ້ ລາວບອກວ່າລາວເຮັດເນາະໄປ. ໂອ້ ໂຕ ໃກ້ໆແລ້ວປະ. ເອົາ ຖ່າຍເບິ່ງເນາະ ໃຫ້ FC ເບິ່ງເນາະ ຮຽນແລ້ວເນາະ. ຂ້ອຍຕິດທີແລກກໍແບບນີ້ແຫຼະ ແບບເປື້ອນຄືກັນເນາະ ຮຽນເວົ້າ ເວົ້າຮຽນເນາະ. ຊ່າງກໍປະ ຄັນຈະເປັນຈັບໂລດ ບໍ່ໄດ້ຍາກ. ບໍ່ວ່າງ ຊ່າງບໍ່ວ່າງ. ແນມໝວກກັນເນາະ ສອງຊັ້ນໂລ ຂອງກັນຝົນ. ກັນຝົນບໍ່? ແມ່ນ. ຕົວໜຶ່ງກັນຝົນ ຕົວໜຶ່ງກັນແດດເນາະ. ແມ່ນ. ອໍ ໄດ້ໄປເດີ ເຈົ້າເຫັນຢູ່ບໍ່ໝວກແປ້ງຫັ້ນ ລາວໃສ່ສອງໝວກຜູ້ໃດ? ໂຍ ເຫັນສອງອັນໃສ່ໂລດແຫຼະ. ໂອ້ ຕົວໜຶ່ງກັນຝົນ ຕົວໜຶ່ງກັນແດດລາວອະ. ມີສອງຊັ້ນໃນໝວກລາວ. ເອົາງາມໆແດ່ ເນາະ. ມື້ນັ້ນໄດ້ໄວ້ໃສ່ຫຼາຍກໍເນາະ ລວງບາງໄປກໍແປະ ແປະເອົາລະ. ຕັດໄປເດີ. ໂອ້ໂຕ ນີ້ມັນໄດ້ ເຈົ້າຢາຍໃສ່ມັນຄືອັນນີ້ນະ. ຮະ? ເຈົ້າຢາຍໃສ່ມັນຖືກອັນນີ້ ແລ້ວຈຳວາງໄວ້ແລ້ວ ຈຳວາງໃສ່ມັນກໍໄດ້ເບິດແຫຼະ. ຍັງຈັບອອກລົງຈັກເນາະ. ມືຈະສະຫຼັບເບິດເລີຍ. ຂອງມັນ ຕັດອີກອັນໜຶ່ງ. ຍັງຕອກປູນແລ້ວບໍ່ພໍ່? ຕອນນັ້ນຄືເງີງແທ້. ຍັງທັນໄດ້ຕອກບໍ່? ໂອ້ ຕົວນັ້ນ ຍັງ ເຮົາປັບ ມັນຄືເງີງກະດອກ ຄິດວ່າໃສ່ປູນແລ້ວກະດອກ. ປູນໃສ່ທາງໃດ? ຫາກະຕັດໃສ່ຊື່ ບໍ່ໄດ້ວາງໄວ້. ຄິດວ່າຊ່າງຕິດລາຍຕາຊະດອກ. ຮະ? ຈັ່ງໃດ? ຕິດໄດ້ຢູ່ບໍ່ຫະ? ໄດ້ ໄດ້ ເຮັດຫຍັງອະ? ນີ້ກ່ອນ ກະໂລ ກະໂລເນາະ. ຄັນແລ້ວກໍບໍ່ແມ່ນປູນ. ໃຜລາວມັກເຊັດຢູ່ເນາະ ຜູ້ຊົມ. ໃຜຢູ່ດອກ ລາວມັກເຊັດຢູ່ແລ້ວ. ສາງນີ້ ກິນແລ້ວ ຮະ ຍັງບໍ່ແລ້ວ ບໍ່ໄດ້ໝວກລາວກໍສອງຊັ້ນຢູ່. ຕົວກັນແດດ ຕົວກັນຝົນລາວເວົ້າຢູ່. ໃຊ່ດີ ເຂົາວ່າ ເອົາໄປນີ້ບໍ່? ເອົາ ພີ່ກຸ້ມຫັ້ນລະເນາະ ສອງແຜ່ນຕະດົນເລີຍ. ເອົາ ເຮັດວຽກ ໃຫ້ລາວຕິດ ຄັບບໍ່? ແກະສະຫຼັບໃໝ່ຈັກ ຜິດແຜ່ນຈັກແປະ. ເອົາແບບນີ້ ປັບ ປັບໃຫ້ສຸດເດີ. ວ້າຍ ຕັດໃຫຍ່ໂພດໃສ່ ແກະອອກໃໝ່ໄປ ໄປຕັດໃໝ່ ບໍ່ລົມກໍໄດ້ ບໍ່ໄດ້. ໂອ້ຍ ບໍ່ລົມ ໜ້ອຍໜຶ່ງ. ໂຕນີ້ໄດ້ຊະ ບໍ່ແມ່ນໂຕນີ້ບໍ່? ນີ້ ຢູ່ກາງ ຢູ່ໃນຫັ້ນບໍ່? ນີ້ ແຄ່ນີ້ໄດ້ ນີ້ ໂຕນີ້ ເຮົາບໍ່ໄດ້ຕັດລຽນດຽວໄດ້ໄປເອີຍ. ຮະ? ເຮົາບໍ່ໄດ້ຕັດລຽນດຽວໄດ້. ອ້າວ ນີ້ ເຮົາປະຢູ່ໃສ ມັນຢູ່ຫັ້ນໄດ໋. ນີ້ ເອີ ປະໃສຢູ່ຫັ້ນແຫຼະ. ມັນບໍ່ໄດ້. ບໍ່ລົມລະວະ. ເຈົ້າຕາຂ້າງບໍ່ຖືກຈັກ ເບິ່ງຕາໃໝ່ດູ. ເອີ ໄປໄດ້ລາວນະ ອ່ະ ຊິເອົາແບບຄັບໆເລີຍ. ບໍ່ລົມໜ້ອຍໜຶ່ງ ເອົາໄປເຈຍອີກ. ມາ ເອົາຊົງເຈຍໃຫ້. ເອີ ຂ້າງນີ້ເນາະ. ຂ້າງໃດກໍໄດ້ນະ ເຈຍໂລດ. ມັນບໍ່ແມ່ນນີ້ ຂ້າງໃດກໍໄດ້. ແລ້ວເຕົາ ເນາະ ດິນຊາຍຄືຍັງຫຼາຍຢູ່ ດິນຊາຍ ເອົາລອງດູ ບັນໄດທາງນີ້ພີ່ນ້ອງ ທັນໄດ້ຕິດໂຕນີ້ກໍໄດ້. ໂຕ ໄປ ໄປຊະພີ່ນ້ອງເອີຍ. ໂອເຄເນາະ ສຳລັບຄລິບນີ້ກໍໄດ້ ຊິປະມານນີ້ແຫຼະພີ່ນ້ອງເອີຍ ຊິຂໍໂຕລາໄປກ່ອນ. ຈັ່ງໃດກໍໄດ້ເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຈັ່ງໃດກໍຝາກຂອບອົກຂອບໃຈເນາະ ແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ທີ່ຄອຍໃຫ້ເປັນແຮງບັນດານໃຈນ້ອງໄຊຫຼ້າຕະຫຼອດມາພີ່ນ້ອງເອີຍ. ຂໍຂອບອົກຂອບໃຈຫຼາຍໆ ແລ້ວກໍຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງຄຸນແມ່ຢູ່ທາງຕ່າງປະເທດເດີ ໝົດທາງຄອບຄົວ. ກໍຂໍໃຫ້ທາງແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈແມ່ເອີຍ. ຂໍໃຫ້ແມ່ມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາເດີແມ່ເດີ ສາທຸພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍໄດ້ ດຽວນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.